ໃນວັນທີ 28 ກໍລະກົດ 2026 ສະຫາຍ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ພ້ອມຄະນະນຳຂອງແຂວງຜົ້ງສາລີ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງສຳພັນ. ໃນການລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້ ໄດ້ຮັບຟັງການລາຍງານສະພາບການຂອງເມືອງ ໃນການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີໂດຍຫຍໍ້ ຈາກສະຫາຍ ທອງຕື ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງສຳພັນ ໃຫ້ຮູ້ວ່າ ລວມຍອດມູນຄ່າຜະລິດຕະພັນພາຍໃນເມືອງ 6 ເດືອນຕົ້ນປີ 2026 ຂະຫຍາຍຕົວເພີ່ມຂຶ້ນ 3,43 ສ່ວນຮ້ອຍ, ແຜນການປີແມ່ນ 5,55 ສ່ວນຮ້ອຍ, ສາມາດສ້າງມູນຄ່າເພີ່ມໃນປັດຈຸບັນໄດ້ 177,22 ຕື້ກີບ, ເທົ່າກັບ 57,64 ສ່ວນຮ້ອຍຂອງແຜນການປີ, ສະເລ່ຍຕໍ່ຫົວຄົນໄດ້ປະມານ 6,320,000 ກີບ. ທົ່ວເມືອງມີບ້ານທີ່ພົ້ນທຸກເກົ້າບ້ານ, ເທົ່າກັບ 14,52 ສ່ວນຮ້ອຍ, ຄອບຄົວພົ້ນທຸກ 898 ຄອບຄົວ, ກວມເອົາ 19,46 ສ່ວນຮ້ອຍ, ພົນລະເມືອງທຸກຍາກກວມເອົາ 83,47 ສ່ວນຮ້ອຍຂອງຈຳນວນພົນລະເມືອງໃນທົ່ວເມືອງ. ມີບ້ານພັດທະນາສອງບ້ານ, ປະກາດບ້ານໃຫຍ່ເປັນຕົວເມືອງໃນຊົນນະບົດໜຶ່ງບ້ານ. ພາຍຫຼັງໄດ້ຮັບຟັງການລາຍງານ, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມີຄຳເຫັນໂອ້ລົມຕໍ່ຄະນະພັກຄະນະນຳ ພ້ອມດ້ວຍພະນັກງານຫຼັກແຫຼ່ງຂອງເມືອງ, ເຊິ່ງສະຫາຍໄດ້ເນັ້ນໃຫ້ທາງຄະນະພັກຄະນະນຳຂອງເມືອງ ເອົາໃຈໃສ່ໃນການເຄື່ອນໄຫວວຽກງານໃນແຕ່ລະຂະແໜງການ, ແມ່ນໃຫ້ຫັນເປັນແຜນງານລະອຽດໃນການເຄື່ອນໄຫວວຽກງານຂອງເມືອງ, ພ້ອມທັງຕິດຕາມກວດກາໃນແຕ່ລະໄລຍະ ເພື່ອເຮັດໃຫ້ການເຄື່ອນໄຫວເປັນໄປຕາມແຜນທີ່ວາງໄວ້, ໃຫ້ມີການປຶກສາຫາລືກັນໃນແຕ່ລະຂະແໜງການ, ຈັດສັນທີ່ດິນໃຫ້ປະຊາຊົນເພື່ອໃຫ້ມີພື້ນທີ່ທຳການຜະລິດໃຫ້ຫຼາຍຂຶ້ນ, ຕິດພັນກັບການປຸງແຕ່ງເພື່ອສະໜອງພາຍໃນເມືອງໃຫ້ກຸ້ມກິນ, ເອົາໃຈໃສ່ໃນການປົກປັກຮັກສາທຳມະຊາດ, ສິ່ງແວດລ້ອມ, ດຶງດູດການລົງທຶນດ້ວຍທ່າແຮງຂອງເມືອງທີ່ມີ, ສົ່ງເສີມລູກຫຼານໃຫ້ໄດ້ຮຽນໜັງສື ເພື່ອເປັນກຳລັງແຮງໃນການແກ້ໄຂຄວາມທຸກຍາກ. ຄູອາຈານຕ້ອງໄດ້ເອົາໃຈໃສ່ໃນການສິດສອນ. ສຳລັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນວຽກຍຸດທະສາດທີ່ສຳຄັນທີ່ຈະຕ້ອງໄດ້ເອົາໃຈໃສ່ໃນການນຳພາຊີ້ນຳ, ໂດຍສະເພາະບັນຫາປາກົດການຫຍໍ້ທໍ້, ບັນຫາຢາເສບຕິດ, ມີສະຕິຕໍ່ກົນອຸບາຍຕ່າງໆຂອງອິດທິກຳລັງປໍລະປັກ, ວຽກງານກໍ່ສ້າງພັກ, ພະນັກງານ ຕ້ອງຍົກສູງຄຸນນະພາບຂອງການຈັດຕັ້ງພັກ, ການຈັດຕັ້ງປະຕິບັດບັນດາມະຕິຄຳສັ່ງຕ່າງໆຂອງພັກ, ການຂະຫຍາຍພັກ, ຍົກລະດັບຄວາມຮູ້ຄວາມສາມາດຂອງສະມາຊິກພັກ, ພະນັກງານ, ການເຄື່ອນໄຫວວຽກງານລວມ ແມ່ນຍຶດຖືຜົນປະໂຫຍດສ່ວນຕົວເປັນຫຼັກ, ຕັ້ງໜ້າໃນການຈັດຕັ້ງປະຕິບັດວຽກງານທີ່ໄດ້ຮັບການມອບໝາຍໃຫ້ມີປະສິດທິພາບ, ປະສິດທິຜົນ ແລະ ໃຫ້ມີຜົນສຳເລັດ. ວຽກງານກວດກາພັກ, ກວດກາລັດ, ວຽກງານຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ ແມ່ນເປັນເຄື່ອງມືໜຶ່ງໃນການນຳພາຂອງພັກ, ບໍລິຫານລັດ ດ້ວຍການຕິດຕາມກວດກາປະເມີນຜົນໃນແຕ່ລະໄລຍະ ເພື່ອຊອກໃຫ້ເຫັນເຖິງດ້ານດີ, ດ້ານຄົງຄ້າງໃນການເຄື່ອນໄຫວວຽກງານຕ່າງໆ, ກວດກາການຜັນຂະຫຍາຍມະຕິຄຳສັ່ງ, ການສ້າງແຜນ, ການຈັດຕັ້ງປະຕິບັດແຜນ, ການປະເມີນແຜນ, ກວດເຫັນອັນໃດກໍຕ້ອງໄດ້ຊຸກຍູ້ສົ່ງເສີມ, ໂຄສະນາເຜີຍແຜ່, ຖ້າມີດ້ານອ່ອນກໍຕ້ອງໄດ້ມີການປັບປຸງປ່ຽນແປງ. ບັນດາສະຫາຍຄະນະພັກຄະນະນຳຂອງເມືອງ ຕ້ອງມີຄວາມສາມັກຄີພາຍໃນເປັນປຶກແຜ່ນ, ເປັນກຳລັງແຮງ, ເປັນຫົວຈັກຫຼັກແຫຼ່ງໃນການຂັບເຄື່ອນວຽກງານຕ່າງໆໃນທົ່ວເມືອງ, ໃຫ້ນຳພາຊີ້ນຳບັນຊາແຕ່ລະຂະແໜງການຢ່າງແທດເຖິງຕົວຈິງ. ໃນໂອກາດດັ່ງກ່າວນີ້, ສະຫາຍ ວັນໄຊ ພອງສະຫວັນ ກໍໄດ້ມອບເງິນຈຳນວນ 50 ລ້ານກີບ, ເຄື່ອງຄອມພິວເຕີ, ປິນເຕີ ຈຳນວນຫົກຊຸດ. ພ້ອມນີ້ຍັງມີກຸ່ມນັກທຸລະກິດໜຸ່ມກໍໄດ້ປະກອບສ່ວນມອບເງິນຈຳນວນ 100 ລ້ານກີບໃຫ້ກັບເມືອງ ເພື່ອນຳໄປໝູນໃຊ້ເຂົ້າໃນວຽກງານຕ່າງໆຂອງເມືອງ ແລະ ໄປຢ້ຽມຊົມເທດສະບານຂອງເມືອງຕື່ມອີກ.